ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນອັງຄານ ວັນທີ 24 ກຸມພາ 2026. ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ຄະນະລັດຖະບານໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ພິຈາລະນາບັນຫາສຳຄັນຂອງຊາດ, ໂດຍສະເພາະບັນຫາຮີບດ່ວນໃນການແກ້ໄຂຜົນກະທົບດິນຍຸບຢູ່ທີ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ສະພາບນັກທ່ອງທ່ຽວຢູ່ລາວ. ກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນມັງກອນ ຫາ ກຸມພາ 2026 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 24 ກຸມພາ 2026 ທີ່ສຳນັກງານນາຍົກລັດຖະມົນຕີ, ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ຜູ້ຕາງໜ້າກະຊວງ, ອົງການເຂົ້າຮ່ວມ. ກອງປະຊຸມຄັ້ງນີ້ແມ່ນໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ພິຈາລະນາຕໍ່ບັນຫາສຳຄັນ ເປັນຕົ້ນ ວຽກງານຈຸດສຸມຮີບດ່ວນຄື ຮ່າງເນື້ອໃນບົດເຜີຍແຜ່ຂອງນາຍົກລັດຖະມົນຕີກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ຄວາມຄືບໜ້າໃນການແກ້ໄຂຜົນກະທົບດິນຍຸບຢູ່ເຂດບ້ານທົ່ງມັ່ງ ເມືອງໄຊທານີ ນະຄອນຫຼວງວຽງຈັນ, ສະພາບນັກທ່ອງທ່ຽວຢູ່ລາວໃນປີ 2025 ແລະ ສະເໜີທິດທາງສົ່ງເສີມການທ່ອງທ່ຽວໃນຕໍ່ໜ້າ, ຫາລືການຮັບຮອງ ແລະ ປະກາດໃຊ້ນະໂຍບາຍ ແລະ ການນຳໃຊ້ລົດໄຟຟ້າຢູ່ ສປປ ລາວ ແລະ ສະເໜີນະໂຍບາຍໃນຕໍ່ໜ້າ. ພິຈາລະນາໃນເນື້ອໃນຍຸດທະສາດການພັດທະນາເສດຖະກິດສັງຄົມ 10 ປີ 2026 ຫາ 2035 ແລະ ວິໄສທັດຮອດປີ 2055 ຂອງ ສປປ ລາວ, ຮ່າງດຳລັດວ່າດ້ວຍການຂົນສົ່ງສິນຄ້າອັນຕະລາຍທາງບົກ ແລະ ທາງລົດໄຟ, ຮ່າງດຳລັດວ່າດ້ວຍອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ. ນອກຈາກບັນຫາຫົວຂໍ້ດັ່ງກ່າວແລ້ວ, ກອງປະຊຸມໄດ້ແຈກຢາຍຫ້າເອກະສານ ເພື່ອໃຫ້ສະມາຊິກລັດຖະບານໄປຄົ້ນຄວ້າ ແລະ ປະກອບຄຳເຫັນເປັນລາຍລັກອັກສອນ ແລ້ວສົ່ງໃຫ້ຫ້ອງວ່າການສຳນັກງານນາຍົກລັດຖະມົນຕີ ປະກອບມີ ບົດສະຫຼຸບວຽກງານພົ້ນເດັ່ນປະຈຳເດືອນມັງກອນ ຫາ ກຸມພາ ແລະ ທິດທາງແຜນການປະຈຳເດືອນມີນາ 2026 ຂອງລັດຖະບານ, ຮ່າງມະຕິວ່າດ້ວຍການຮັບຮອງແຜນການກໍ່ສ້າງ ແລະ ປັບປຸງເສັ້ນທາງໃນປີ 2026, ຮ່າງມະຕິວ່າດ້ວຍການຮັບຮອງແຜນປະຕິບັດຕົວຈິງໃນການຫັນການເກັບລາຍຮັບເປັນທັນສະໄໝໃນໄລຍະ 5 ປີ 2026 ຫາ 2030, ຮ່າງຂໍ້ຕົກລົງວ່າດ້ວຍການຮັບຮອງເອົາແຜນຫົວຂໍ້ເອກະສານທີ່ຈະນຳເຂົ້າພິຈາລະນາໃນກອງປະຊຸມລັດຖະບານປີ 2026 ແລະ ຮ່າງມະຕິວ່າດ້ວຍການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ສະບັບເລກທີ 04/ກມສພ ລົງວັນທີ 11 ເມສາ 2024 ສະບັບປັບປຸງ. ທ່ານນາຍົກລັດຖະມົນຕີໄດ້ຍົກໃຫ້ເຫັນສະພາບການພົ້ນເດັ່ນທີ່ເກີດຂຶ້ນຢູ່ພາກພື້ນ ແລະ ສາກົນ ຍັງສືບຕໍ່ເຄັ່ງຮ້ອນ ແລະ ສັບສົນ, ໂດຍສະເພາະແມ່ນຄວາມຂັດແຍ່ງທາງດ້ານການທະຫານ, ເສດຖະກິດການຄ້າ, ບັນຫາຊາຍແດນ ແລະ ອື່ນໆ, ເຊິ່ງບັນຫາເຫຼົ່ານີ້ຍັງສືບຕໍ່ເປັນສິ່ງທ້າທາຍ ແລະ ອາດສ້າງຜົນກະທົບຕໍ່ຊີວິດ ແລະ ຊັບສິນຂອງປະຊາຊົນຢູ່ຫຼາຍປະເທດ, ທັງເຮັດໃຫ້ສະພາບເສດຖະກິດໂລກທີ່ມີຄວາມຫຍຸ້ງຍາກຢູ່ແລ້ວນັ້ນ ຍິ່ງສືບຕໍ່ເພີ່ມຄວາມຜັນຜວນ ແລະ ມີຜົນກະທົບເປັນວົງກວ້າງຕື່ມ. ແນ່ນອນວ່າປະເທດລາວຈະບໍ່ສາມາດຫຼີກລ່ຽງຜົນກະທົບຈາກສະພາບດັ່ງກ່າວ ທັງທາງກົງ ແລະ ທາງອ້ອມ ບໍ່ຫຼາຍກໍໜ້ອຍ. ສະນັ້ນ, ຈະຕ້ອງໄດ້ສືບຕໍ່ຕິດຕາມຢ່າງໃກ້ຊິດ ແລະ ມີມາດຕະການແກ້ໄຂແຕ່ຫົວທີໃຫ້ທັນການ ເພື່ອບໍ່ໃຫ້ກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ລັດຖະກອນ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ທ່ານໄດ້ຮຽກຮ້ອງມາຍັງບັນດາທ່ານສະມາຊິກລັດຖະບານ ຈະຈົ່ງໄດ້ພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນໃຫ້ເລິກເຊິ່ງ ແທດກັບສະພາບຄວາມເປັນຈິງຕໍ່ແຕ່ລະບັນຫາ ດ້ວຍການສະເໜີທັດສະນະທາງກົງ ແລະ ທາງອ້ອມ, ທັດສະນະຮັດ ແລະ ມີຈຸດສຸມ ເພື່ອເຮັດໃຫ້ການພັດທະນາເສດຖະກິດສັງຄົມຂອງປະເທດມີທ່າກ້າວຂະຫຍາຍຕົວດີຂຶ້ນ. ໃນວັນທີ 23 ກຸມພາ 2026 ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ແລະ ສະເຫຼີມສະຫຼອງວັນສ້າງຕັ້ງສະຖາບັນຄົບຮອບ 31 ປີ ຂອງສະຖາບັນການເມືອງການປົກຄອງແຫ່ງຊາດ. ໂດຍການປາຖະກະຖາຂອງສະຫາຍ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ມີສະຫາຍ ອະນຸພາບ ຕຸນາລົມ ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ມີບັນດາທ່ານຄະນະພັກ, ຄະນະອຳນວຍການ, ຄະນະກົມ, ຄະນະຫ້ອງ, ສະມາຊິກພັກ ແລະ ພະນັກງານອ້ອມຂ້າງສະຖາບັນການເມືອງການປົກຄອງແຫ່ງຊາດເຂົ້າຮ່ວມ. ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ໄດ້ຫວນຄືນເຖິງປະຫວັດການກຳເນີດຂອງກອງທັບປະຊາຊົນລາວ, ຜົນງານໄຊຊະນະ ແລະ ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວໃນແຕ່ລະໄລຍະ, ໂດຍສະເພາະໄລຍະດຳເນີນການປະຕິວັດ ຕໍ່ສູ້ປົດປ່ອຍຊາດ, ໄລຍະປະຕິບັດສອງໜ້າທີ່ຍຸດທະສາດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກອງທັບປົດປ່ອຍປະຊາຊົນລາວ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ມັງກອນ 1949 ຢູ່ເຂດທີ່ໝັ້ນຖ້ຳແມ, ເຂດລາວຮຸ່ງພຽງສາ, ເມືອງຊຽງຄໍ້, ແຂວງຫົວພັນ. ທ່ານ ໄກສອນ ພົມວິຫານ ໄດ້ປະກາດສ້າງຕັ້ງກອງລາຊະວົງຂຶ້ນຢ່າງເປັນທາງການ, ໂດຍແມ່ນທ່ານ ເພັດສະວົງ ເປັນຫົວໜ້າການທະຫານ, ທ່ານ ສີສະຫວາດ ແກ້ວບຸນພັນ ເປັນຫົວໜ້າການເມືອງ ແລະ ທ່ານ ຄຳມູນ ເປັນຮອງຜູ້ບັນຊາການ. ໃນມື້ດຽວກັນນັ້ນ, ໂດຍພາຍໃຕ້ການນຳພາອັນແທດເຖິງຂອງພັກຄອມມູນິດອິນໂດຈີນປະຈຳແຄວ້ນລາວ ໄດ້ຈັດຕັ້ງກອງປະຊຸມ, ໂດຍເອົາສະຖານທີ່ກອງລາຊະວົງເປັນບ່ອນປະຊຸມ ແລະ ໄດ້ປະກາດສ້າງຕັ້ງກອງທັບລາວອິດສະຫຼະຢ່າງເປັນທາງການ, ໂດຍແມ່ນທ່ານ ໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງ ແລະ ເປັນຜູ້ບັນຊາໂດຍກົງ. ຖັດຈາກນັ້ນມາກໍໄດ້ປະກາດຮັບເອົາບັນດາກອງເອກະລາດອື່ນໆ ເຊັ່ນ ກອງໄຊຈັກກະພັດ, ກອງຟ້າງຸ່ມ, ກອງປັດໄຈ ແລະ ກອງໄຊເສດຖາ ເຂົ້າຮ່ວມເປັນກອງທັບລາວອິດສະຫຼະ. ນັບແຕ່ນັ້ນມາ, ວັນທີ 20 ມັງກອນ 1945 ຈຶ່ງກາຍເປັນວັນປະຫວັດສາດແຫ່ງການສ້າງຕັ້ງກອງທັບປະຊາຊົນລາວ. ກອງທັບປະຊາຊົນລາວໄດ້ຜ່ານຜ່າຄວາມຫຍຸ້ງຍາກໃນການສ້າງຕັ້ງ, ສູ້ຮົບມີໄຊ ແລະ ເຕີບໃຫຍ່ຂະຫຍາຍຕົວ ພາຍໃຕ້ການນຳພາອັນປີຊາສາມາດ, ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ກອງທັບປະຊາຊົນລາວໄດ້ຜ່ານຜ່າອຸປະສັກນານາປະການທີ່ເຕັມໄປດ້ວຍການເສຍສະຫຼະອັນໃຫຍ່ຫຼວງໃນພາລະກິດຕໍ່ສູ້ປົດປ່ອຍຊາດ, ເຮັດສຳເລັດພາລະກຳປະຫວັດສາດທີ່ພັກ ແລະ ປະຊາຊົນມອບໝາຍໃຫ້ຢ່າງມີໄຊ. ຕະຫຼອດໄລຍະເວລາແຫ່ງການກຳເນີດ, ສູ້ຮົບມີໄຊເຕີບໃຫຍ່ຂະຫຍາຍຕົວ 77 ປີຜ່ານມາ, ກອງທັບພວກເຮົາໄດ້ເຮັດສຳເລັດພາລະກິດອັນຍິ່ງໃຫຍ່ ແລະ ສ້າງຜົນງານດີເດັ່ນ ແລະ ວີລະກຳອັນລ້ຳເລີດໄວ້ໃນໜ້າປະຫວັດສາດຢ່າງສົມກຽດ. ກອງທັບຍາມໃດກໍນຳໜ້າທຸກວຽກງານ, ເດັດດ່ຽວຜ່ານຜ່າອຸປະສັກ, ເຮັດສຳເລັດໜ້າທີ່, ສົມແລ້ວທີ່ເປັນກຳລັງແກ່ນສານທີ່ເຂັ້ມແຂງຂອງການປະຕິວັດ, ເປັນເຄື່ອງມືອັນແຫຼມຄົມຂອງພັກ ແລະ ກອງທັບວິລະຊົນຂອງຊາດລາວ. ການປາຖະກະຖາໃນຄັ້ງນີ້ເພື່ອແນໃສ່ສຶກສາອົບຮົມໃຫ້ສະມາຊິກພັກ, ພະນັກງານ, ລັດຖະກອນ ທົ່ວສະຖາບັນການເມືອງ, ການປົກຄອງແຫ່ງຊາດ ໄດ້ຮັບຮູ້ເຖິງການກຳນົດການເຕີບໃຫຍ່ຂະຫຍາຍຕົວ, ເຫັນໄດ້ຜົນງານໄຊຊະນະທີ່ຍາດມາໄດ້ ແລະ ກຳໄດ້ທາດແທ້, ມູນເຊື້ອອັນສະຫງ່າງາມຂອງກອງທັບປະຊາຊົນລາວ, ພ້ອມທັງປູກຈິດສຳນຶກ, ມີຄວາມກະຕັນຍູຮູ້ບຸນຄຸນຕໍ່ນັກວິລະຊົນແຫ່ງຊາດ, ນັກຮົບແຂ່ງຂັນ, ພະນັກງານ, ນັກຮົບ ແລະ ພໍ່ແມ່ປະຊາຊົນບັນດາເຜົ່າ ທີ່ອຸທິດຊີວິດເພື່ອພາລະກິດປະຕິວັດ ເພື່ອປະເທດຊາດ ແລະ ເສີມຂະຫຍາຍບົດບາດເປັນກຳລັງຫຼັກແຫຼ່ງແກ່ນສານ ໃນການຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນວັນດຽວກັນນັ້ນ, ໄດ້ຮັບຟັງການເຜີຍແຜ່ເອກະສານສະພາບການພົ້ນເດັ່ນຂອງພາກພື້ນ ແລະ ສາກົນໃນປັດຈຸບັນ ໂດຍການເຜີຍແຜ່ຂອງສະຫາຍ ໄຊຍະການ ສີສຸວົງ ປະທານສະໂມສອນນັກການທູດລາວ ກະຊວງການຕ່າງປະເທດ, ພ້ອມນັ້ນໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງສະຖາບັນການເມືອງການປົກຄອງແຫ່ງຊາດຄົບຮອບ 31 ປີ. ເຊິ່ງປະລິນຍາເອກ ອານຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ ໄດ້ຫວນຄືນປະຫວັດສາດສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ທີ່ມີມູນເຊື້ອປະຫວັດຄວາມເປັນມາທີ່ຍາວນານ, ເຊິ່ງມີການເຕີບໃຫຍ່ຂະຫຍາຍຕົວຕິດພັນກັບການເຕີບໃຫຍ່ຂະຫຍາຍຕົວຂອງການປະຕິວັດ, ໂດຍເລີ່ມຈາກຊື່ໂຮງຮຽນສາມັກຄີ, ນັບແຕ່ປີ 1964 ຫາ 1966 ເປັນຄະນະອຳນວຍການ ໂດຍຜ່ານທ່ານ ສີສົມພອນ ລໍວັນໄຊ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ຊື່ຂອງໂຮງຮຽນສາມັກຄີໄດ້ຖືກເປັນໂຮງຮຽນການເມືອງຂອງສູນກາງພັກປະຊາຊົນລາວ ນັບແຕ່ປີ 1976 ຫາ 1987. ຜ່ານການເຕີບໃຫຍ່ຂະຫຍາຍຕົວພາຍໃຕ້ການນຳພາ, ຊີ້ນຳອັນຖືກຕ້ອງ ແລະ ໃກ້ຊິດຕິດແທດຂອງກົມການເມືອງສູນກາງພັກ, ບວກໃສ່ການນຳພາໂດຍກົງຂອງກຳມະການສູນກາງພັກ, ອະດີດຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດໃນແຕ່ລະໄລຍະ, ຈົນມາຮອດປີ 1995 ສະຖາບັນການເມືອງ ແລະ ການປົກຄອງແຫ່ງຊາດໄດ້ຖືກສ້າງຕັ້ງຂຶ້ນໃນວັນທີ 27 ກຸມພາ 1995 ໄດ້ມີມະຕິຕົກລົງຂອງກົມການເມືອງສູນກາງພັກ ສະບັບເລກທີ 09/ກມສພ ລົງວັນທີ 27 ກຸມພາ 1995 ແລະ ດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 59/ນຍ ລົງວັນທີ 29 ກໍລະກົດ 1995 ວ່າດ້ວຍການສ້າງຕັ້ງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໃຫ້ເປັນສູນກໍ່ສ້າງ ແລະ ບຳລຸງພະນັກງານທີ່ພວມດຳລົງຕຳແໜ່ງ ແລະ ກຽມຈະດຳລົງຕຳແໜ່ງຂັ້ນກາງ ແລະ ຂັ້ນສູງຂອງພັກ, ລັດ ແລະ ອົງການຈັດຕັ້ງມະຫາຊົນ. ລັດຖະບານລາວປະດັບຫຼຽນກາມິດຕະພາບໃຫ້ແກ່ທູດອິນໂດເນເຊຍ ທີ່ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຕະຫຼອດໄລຍະ 2 ປີກວ່າຜ່ານມາ. ໃນວັນທີ 23 ກຸມພາ 2026 ທີ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານນາງ ກາຕາ ເອັນດາ ເວີດານິງຕຽນ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດອິນໂດເນເຊຍປະຈຳລາວ, ພ້ອມທັງໄດ້ຕາງໜ້າໃຫ້ລັດຖະບານລາວປະດັບຫຼຽນກາມິດຕະພາບໃຫ້ແກ່ທ່ານເອກອັກຄະລັດຖະທູດອິນໂດເນເຊຍ ໃນໂອກາດທີ່ສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານລັດຖະມົນຕີ ທອງສະຫວັນ ພົມວິຫານ ໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອິນໂດເນເຊຍ ໄດ້ຮັບການພັດທະນາ ແລະ ເສີມຂະຫຍາຍເປັນກ້າວໆ ໃນຫຼາຍຂົງເຂດການຮ່ວມມື ຕະຫຼອດໄລຍະ 69 ປີຜ່ານມາ, ນັບແຕ່ສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນ ໃນວັນທີ 23 ສິງຫາ 1957, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ບົດບາດການປະຕິບັດໜ້າທີ່ຢ່າງຕັ້ງໜ້າຂອງທ່ານທູດຕະຫຼອດໄລຍະ 2 ປີກວ່າຜ່ານມາ ແລະ ໄດ້ສຳເລັດໜ້າທີ່ການທູດຂອງຕົນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງຈົບງາມ ແລະ ມີຜົນສຳເລັດສູງໃນຫຼາຍດ້ານ. ພິເສດ, ທ່ານທູດໄດ້ປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍການພົວພັນຮ່ວມມືທີ່ດີລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອິນໂດເນເຊຍ ເປັນຕົ້ນ ດ້ານການເມືອງ, ການສຶກສາ, ເສດຖະກິດ, ການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນຕ່າງໆ, ການໄປມາຫາສູ່ລະຫວ່າງປະຊາຊົນສອງຊາດ, ການສະໜັບສະໜູນເຊິ່ງກັນແລະກັນຢ່າງຕໍ່ເນື່ອງລະຫວ່າງສອງປະເທດ ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ. ຍ້ອນເຫັນໄດ້ຜົນງານອັນໃຫຍ່ຫຼວງ, ລັດຖະບານໄດ້ຕົກລົງມອບຫຼຽນກາມິດຕະພາບໃຫ້ແກ່ທ່ານນາງ ກາຕາ ເອັນດາ ເວີດານິງຕຽນ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດອິນໂດເນເຊຍປະຈຳລາວ ເພື່ອສະແດງຄວາມຍ້ອງຍໍຊົມເຊີຍ ແລະ ຈາລຶກຄຸນງາມຄວາມດີທີ່ທ່ານທູດໄດ້ອຸທິດເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີລະຫວ່າງສອງປະເທດລາວ ແລະ ອິນໂດເນເຊຍ ໃຫ້ມີບາດກ້າວຂະຫຍາຍຕົວ ແລະ ແໜ້ນແຟ້ນຕະຫຼອດການປະຕິບັດໜ້າທີ່ການທູດຂອງຕົນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໄດ້ມີພິທີມອບຮັບສິ່ງເສດເຫຼືອຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວ. ໃນວັນທີ 23 ກຸມພາ 2026 ທີ່ສະໜາມບິນສາກົນປາກເຊ, ນະຄອນປາກເຊ, ແຂວງຈຳປາສັກ ໄດ້ມີການຈັດພິທີມອບຮັບສິ່ງເສດເຫຼືອຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວ, ພາຍຫຼັງຄະນະວິຊາການຮ່ວມລາວ-ອາເມລິກາ ສຳເລັດການປະຕິບັດງານຮ່ວມຢູ່ພາກສະໜາມຄັ້ງທີ 2 ປະຈຳສົກປີ 2025 ຫາ 2026 ກໍລະນີ 2052 ຢູ່ພູຜາທີ່ ເຂດບ້ານພູທອງ, ເມືອງຊຳເໜືອ, ແຂວງຫົວພັນ ແລະ ກໍລະນີ 1743 ເຂດບ້ານວັກໄຕ, ກໍລະນີ 1384 ເຂດບ້ານຕະລາງໃໝ່, ເມືອງກະລຶມ, ແຂວງເຊກອງ. ຜ່ານການປະຕິບັດງານດັ່ງກ່າວ ແມ່ນມີພຽງແຕ່ກໍລະນີດຽວ ຄືກໍລະນີ 2052 ທີ່ໄດ້ຖືກຄົ້ນພົບສິ່ງເສດເຫຼືອຂອງທະຫານອາເມລິກາ. ເປັນກຽດເຂົ້າຮ່ວມໃນພິທີມອບຮັບຄັ້ງນີ້ ຕາງໜ້າລັດຖະບານລາວ ແມ່ນທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ຜູ້ຊີ້ນຳວຽກງານສຳຫຼວດ ແລະ ຂຸດຄົ້ນ ເພື່ອຊອກຫາຮ່ອງຮອຍ ແລະ ສິ່ງເສດເຫຼືອຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວ MIA, ຜູ້ກ່າວມອບ ແລະ ຕາງໜ້າໃຫ້ແກ່ລັດຖະບານສະຫະລັດອາເມລິກາ ແມ່ນທ່ານນາງ ມິວເຊລ ອາຣໍ ອຸປະທູດຊົ່ວຄາວສະຫະລັດອາເມລິກາປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນຜູ້ກ່າວຮັບ ໂດຍຊ້ອງໜ້າການເຂົ້າຮ່ວມເປັນພະຍານສອງຝ່າຍ. ບົນຈິດໃຈແຫ່ງການປະຕິບັດນະໂຍບາຍມະນຸດສະທຳອັນສະເໝີຕົ້ນສະເໝີປາຍຂອງລັດຖະບານລາວທີ່ມີຕໍ່ລັດຖະບານສະຫະລັດອາເມລິກາ ກໍຄືຄອບຄົວ ແລະ ຍາດພີ່ນ້ອງຂອງທະຫານອາເມລິກາຜູ້ທີ່ຫາຍສາບສູນໃນປາງສົງຄາມລາວ. ຄະນະວິຊາການຮ່ວມຝ່າຍລາວ ໄດ້ຮ່ວມມືກັບຝ່າຍອາເມລິກາ ດຳເນີນການສຳຫຼວດ ແລະ ຂຸດຄົ້ນ ເພື່ອຊອກຄົ້ນຫາຮ່ອງຮອຍ ແລະ ສິ່ງເສດເຫຼືອຂອງທະຫານອາເມລິກາທີ່ຫາຍສາບສູນໃນປາງສົງຄາມຢູ່ລາວ ແຕ່ເໜືອເຖິງໃຕ້ ໃນຂອບເຂດທົ່ວປະເທດ ແລະ ໃຊ້ເວລາ 41 ປີ. ຕະຫຼອດໄລຍະເວລາແຫ່ງການຮ່ວມມືດັ່ງກ່າວນັ້ນ, ຄະນະວິຊາການສອງຝ່າຍ ໄດ້ຮັບການສະໜັບສະໜູນ ແລະ ຊ່ວຍເຫຼືອຈາກເຈົ້າໜ້າທີ່ທ້ອງຖິ່ນທີ່ກ່ຽວຂ້ອງ, ກໍຄືພໍ່ແມ່ປະຊາຊົນໃນຂົງເຂດທີ່ດຳເນີນການຂຸດຄົ້ນສຳຫຼວດ ຢ່າງຕັ້ງໜ້າຕາມເງື່ອນໄຂ ແລະ ຄວາມອາດສາມາດຕົວຈິງຂອງຕົນ. ດັ່ງນັ້ນຈຶ່ງເຮັດໃຫ້ການຮ່ວມມືສອງຝ່າຍດ້ານນີ້ໄດ້ຮັບຜົນສຳເລັດເປັນທີ່ໜ້າເພິ່ງພໍໃຈຕະຫຼອດມາ, ເຊິ່ງສິ່ງດັ່ງກ່າວໄດ້ເປັນປັດໄຈໜຶ່ງທີ່ສຳຄັນໃນການຊຸກຍູ້ ແລະ ສົ່ງເສີມການພົວພັນຮ່ວມມືໃນດ້ານຕ່າງໆ ລະຫວ່າງລາວ ແລະ ອາເມລິກາ ໃຫ້ນັບມື້ນັບຂະຫຍາຍຕົວຍິ່ງໆຂຶ້ນ. ຜ່ານການປະຕິບັດງານຮ່ວມມືສອງຝ່າຍລາວ-ອາເມລິກາໄລຍະຜ່ານມາ, ສາມາດຄົ້ນພົບສິ່ງເສດເຫຼືອຂອງທະຫານອາເມລິກາທີ່ໄດ້ຢັ້ງຢືນ ແລະ ສົ່ງມອບໃຫ້ຝ່າຍອາເມລິກາແລ້ວຈຳນວນ 295 ຄົນ, ໃນຈຳນວນຜູ້ຫາຍສາບສູນທັງໝົດ 576 ຄົນ ຫຼື ຫຼາຍກວ່າ 50 ສ່ວນຮ້ອຍ, ເຊິ່ງຍັງອີກ 281 ຄົນທີ່ຈຳເປັນຈະຕ້ອງໄດ້ສືບຕໍ່ໃນການສຳຫຼວດ ແລະ ຂຸດຄົ້ນຕໍ່ໄປ. ໄປຕໍ່ທີ່ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ແລະ ທິດທາງວຽກງານຈຸດສຸມປະຈຳປີ 2026 ມີນັກໂທດທີ່ໄດ້ຮັບການໃຫ້ອະໄພຍະໂທດປະຈຳປີ 2025 ຕາມດຳລັດຂອງປະທານປະເທດທັງໝົດ 2858 ຄົນ, ຍິງ 362 ຄົນ, ຕ່າງປະເທດ 59 ຄົນ, ຍິງ 7 ຄົນ. ການສະໜັບສະໜູນຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ແລະ ທິດທາງວຽກງານຈຸດສຸມປະຈຳປີ 2026 ຈັດຂຶ້ນໃນວັນທີ 24 ກຸມພາ 2026 ໂດຍພາຍໃຕ້ການເປັນປະທານຂອງທ່ານນາງ ລີວົງ ລາວລີ ຫົວໜ້າອົງການໄອຍະການປະຊາຊົນສູງສຸດ ໃນນາມຜູ້ປະຈຳການ, ມີຄະນະກຳມະການອະໄພຍະໂທດລະດັບຊາດ, ປະທານຄະນະກຳມະການອະໄພຍະໂທດລະດັບກະຊວງ, ລະດັບແຂວງ, ນະຄອນຫຼວງວຽງຈັນ, ກອງບັນຊາການປ້ອງກັນຄວາມສະຫງົບແຂວງ, ນະຄອນຫຼວງວຽງຈັນ ແລະ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ, ອົງການໄອຍະການປະຊາຊົນແຂວງເຂົ້າຮ່ວມ. ທ່ານ ບຸນທັນ ບຸນທະວີໄລ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຄະນະກຳມະການອະໄພຍະໂທດລະດັບຊາດ, ທັງເປັນຫົວໜ້າກອງເລຂາຄະນະກຳມະການອະໄພຍະໂທດລະດັບຊາດ ໄດ້ຂຶ້ນຜ່ານສະຫຼຸບການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ແລະ ທິດທາງວຽກງານຈຸດສຸມປະຈຳປີ 2026 ໂດຍຍົກໃຫ້ເຫັນ 1 ປີຜ່ານມາ ມີນັກໂທດທີ່ໄດ້ຮັບການອະໄພຍະໂທດປະຈຳປີ 2025 ຕາມດຳລັດຂອງປະທານປະເທດສະບັບເລກທີ 304/ປປທ ລົງວັນທີ 20 ພະຈິກ 2025 ທັງໝົດ 2858 ຄົນ, ຍິງ 362 ຄົນ, ຕ່າງປະເທດ 59 ຄົນ, ຍິງ 7 ຄົນ. ໃນນີ້ໄດ້ຮັບການຫຼຸດຜ່ອນໂທດທັງໝົດ 2622 ຄົນ, ຍິງ 329 ຄົນ, ຕ່າງປະເທດ 57 ຄົນ, ຍິງ 6 ຄົນ. ນັກໂທດຕະຫຼອດຊີວິດໄດ້ຮັບອະໄພຍະໂທດມາເປັນໂທດ 20 ປີ 42 ຄົນ, ຍິງ 3 ຄົນ, ຕ່າງປະເທດ 4 ຄົນ. ນັກໂທດທີ່ໄດ້ເງື່ອນໄຂປ່ອຍຕົວທັງໝົດ 236 ຄົນ, ຍິງ 33 ຄົນ, ຕ່າງປະເທດ 2 ຄົນ, ຍິງ 1 ຄົນ. ນັກໂທດທີ່ຖືກສານຕັດສິນປະຫານຊີວິດໄດ້ຮັບອະໄພຍະໂທດມາເປັນໂທດຕັດອິດສະຫຼະພາບຕະຫຼອດຊີວິດ ຕາມດຳລັດຂອງປະທານປະເທດສະບັບເລກທີ 305/ປປທ ລົງວັນທີ 20 ພະຈິກ 2025 ມີຈຳນວນ 40 ທ່ານ, ຍິງ 5 ທ່ານ. ນອກນີ້, ເນື່ອງໃນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ຍັງໄດ້ມີການອະໄພຍະໂທດໃຫ້ແກ່ນັກໂທດທີ່ມີອາຍຸ 70 ປີຂຶ້ນໄປ ໄດ້ຮັບອະໄພຍະໂທດຕາມດຳລັດຂອງປະທານປະເທດ ສະບັບເລກທີ 332/ປປທ ລົງວັນທີ 5 ທັນວາ 2025 ມີຈຳນວນ 28 ທ່ານ, ມີຈຳນວນ 28 ຄົນ, ຍິງ 8 ຄົນ. ພ້ອມກັນນີ້ຍັງໄດ້ຊຸກຍູ້ພາກສ່ວນປະຕິບັດຄຳຕັດສິນຂອງສານ, ເກັບຄ່າປັບໃໝ ແລະ ຄ່າເສຍຫາຍທາງແພ່ງທີ່ນັກໂທດຊຳລະໃນການຄົ້ນຄວ້າສະເໜີອະໄພຍະໂທດປະຈຳປີ 2025 ທັງໝົດ 13 ຕື້ກວ່າກີບ, ເປັນເງິນໃຊ້ແທນຄ່າເສຍຫາຍທາງແພ່ງຈຳນວນ 3 ຕື້ກວ່າກີບ ແລະ ໂທດປັບໃໝທາງອາຍາໄດ້ທັງໝົດ 10 ຕື້ກວ່າກີບ. ຈາກນັ້ນ, ຜູ້ແທນກອງປະຊຸມໄດ້ສຸມໃສ່ການຄົ້ນຄວ້າປະກອບຄຳເຫັນຕໍ່ເນື້ອໃນຕ່າງໆ ມີຄວາມເປັນເອກະພາບສູງ, ເຊິ່ງໄດ້ຍົກໃຫ້ເຫັນຜົນງານທີ່ໄດ້ເຮັດສຳເລັດ ແລະ ບັນດາຈຸດອ່ອນທີ່ຍັງຄົງຄ້າງ, ພ້ອມທັງກຳນົດວິທີການແກ້ໄຂ ແລະ ເປັນເອກະພາບຕໍ່ທິດທາງແຜນການທີ່ຈະສຸມໃສ່ນຳພາຊີ້ນຳໃນປີ 2026. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຕິດຕາມສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ.